7 ມັງກອນ 2026 ນີ້, ພົນຈັດຕະວາ ແສງທອງ ເກືອບຸນລ້ຳ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ໄດ້ຕາງໜ້າຄະນະຮັບຜິດຊອບປຸກລະດົມຂົນຂວາຍກະຊວງປ້ອງກັນຄວາມສະຫງົບ ໄດ້ນຳເອົານ້ຳດື່ມຈຳນວນ 190 ແພັກໄປມອບໃຫ້ເຈົ້າໜ້າທີ່ທີ່ປະຈຳການຢູ່ຈຸດປ້ອງກັນຈຳນວນຫ້າຈຸດ ເພື່ອເປັນການຊຸກຍູ້ໃຫ້ກຳລັງໃຈອ້າຍນ້ອງປ້ອງກັນທີ່ພວມປະຕິບັດໜ້າທີ່ຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຕະຫຼອດໄລຍະທີ່ດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ໃຫ້ຮັບປະກັນໄດ້ຄວາມສະຫງົບປອດໄພ 100 ສ່ວນຮ້ອຍ. ສຳລັບຈຸດປ້ອງກັນທີ່ນຳໄປມອບໃນຄັ້ງນີ້ ມີຈຸດປ້ອງກັນໂຮງແຮມແລນມາກຈຳນວນ 60 ແພັກ, ກ່າວຮັບໂດຍພັນໂທ ບຸນເນົາ ທຳມະວົງ ຮອງຫົວໜ້າພະແນກຕ້ານອັກຄີໄພ ກົມສະກັດກັ້ນ ແລະ ຕ້ານອັກຄີໄພ ກົມໃຫຍ່ຕຳຫຼວດ, ຈຸດປ້ອງກັນໂຮງແຮມດອນຈັນພະເລດຈຳນວນ 50 ແພັກ, ກ່າວຮັບໂດຍພັນເອກ ກົງ ຄະນະລັງສຸກ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ຈຸດປ້ອງກັນໂຮງແຮມແລນມາດາຈຳນວນ 40 ແພັກ, ກ່າວຮັບໂດຍພັນເອກ ກອງແກ້ວ ກຸຊານົນ ຮອງຫົວໜ້າກອງບັນຊາການປ້ອງກັນທີ່ຕັ້ງ, ຈຸດປ້ອງກັນໂຮງແຮມແສງແກ້ວຈຳນວນ 10 ແພັກ, ກ່າວຮັບໂດຍພັນໂທ ໄມສຸກ ສໍອິນໄຊ ຮອງຫົວໜ້າພະແນກໂຄສະນາ ກົມຕຳຫຼວດຈະລາຈອນ ກົມໃຫຍ່ຕຳຫຼວດ ແລະ ຈຸດປ້ອງກັນໂຮງແຮມແສງສະຫວັນຈຳນວນ 30 ແພັກ, ກ່າວຮັບໂດຍພັນໂທ ສອນສຸເດດ ບຸດສີ ຮອງຈຸດປ້ອງກັນໂຮງແຮມແສງສະຫວັນ. ໂອກາດນີ້ ບັນດາຄະນະຮັບຜິດຊອບແຕ່ລະຈຸດປ້ອງກັນຍັງໄດ້ກ່າວສະແດງຄວາມຂອບໃຈມາຍັງ ພົນຈັດຕະວາ ແສງທອງ ເກືອບຸນລ້ຳ ຮອງຫົວໜ້າຫ້ອງວ່າການກະຊວງ ພ້ອມດ້ວຍຄະນະ ທີ່ໄດ້ນຳເອົານ້ຳດື່ມມາມອບໃຫ້ຄັ້ງນີ້.